ເຈີບັກກຳເຜີໄປເກັບໝາກເຜັດເດ້ນີ້ ມັນຊິໄດ້ຍ້ອນຢູ່ບໍ່? ມັນຄືໄປເຫິງແທ້ ຫຼືວ່າມັນລັກໄປຫານ້ອງພອນ? ແບບນີ້ກູຕ້ອງນຳ. ຢ່າໃຫ້ກູເຫັນເດີວ່າມຶງຢູ່ກັບນ້ອງພອນ. ມຶງ ບັກກຳ ກູບອກໃຫ້ມຶງມາເກັບໝາກເຜັດ ມຶງຄືມານອນຕາຍຢູ່ນີ້? ອ້າວ ອີຜີບ້ານີ້ ກໍມຶງໃສ່ກູມາເກັບໝາກເຜັດນີ້ ກູກໍນອນຖ້າເກັບນີ້ ລົມພັດມັນແຮງ ມັນບໍ່ຕົກຈັກເທື່ອນີ້ ເຄີຍກູຊິໄດ້ເກັບ. ມຶງເປັນບ້າບໍ່? ບັກຜີຫ່າມຶງເອີຍ ພາສາບ້ານກູເກັບໝາກເຜັດມັນບໍ່ແມ່ນແນວນັ້ນ. ນີ້ ແນວໃດ? ເຂົາເອີ້ນແບບນີ້ ເກັບໝາກເຜັດ. ອ້າວ ນີ້ ກໍບອກວ່າເກັບໝາກເຜັດເນາະ ເກັບໝາກເຜັດກໍກູຖ້າມັນຫຼົ່ນພຸ້ນແຫຼະ ກູຈັ່ງເກັບ. ບ້ານກູຫາເອີ້ນປິດ ແນວນີ້ຫັ້ນ ປິດ ອີຄວາຍ. ບ້ານກູເອີ້ນເກັບ. ໂອ້ຍ ເຮີ້ຍ ອີຕະເລຕະລອນມຶງເອີຍ ໃສ່ກູກໍບໍ່ຖືກແນວ ກູມານອນໃຫ້ຍຸງກັດລາ. ໂອ້ຍ.